ແຜ່ທ່າສະໂລງທຸກຄົນ ກະຊິໄດ້ຕີກ່ອນເດ້ພີ່ນ້ອງເອີຍ. ອັນນີ້ຄືບ່ອນທີ່ເອົາໄວ້ເຄື່ອງຜີເດີພີ່ນ້ອງເອີຍ. ນັບໜຶ່ງ ສອງ ສາມ ຕາເລີຍ. ເອົາ ທຸກຄົນເອີຍ ຕອນນີ້ກະສຽບໄປແລ້ວ. ອ້າວ ພີ່ນ້ອງ ຕອນນີ້ກະໃສ່ລົດໄຖແລ້ວພີ່ນ້ອງ ຫຼັງຈາກໃສ່ລົດໄຖແລ້ວກະຊິໄດ້ເອົາໄປແລ້ວທຸກຄົນເອີຍ. ກໍຄືໄມ້ອັນນີ້ກະເອົາໄປໝົດເດ້ ກໍຄືບໍ່ໃຫ້ປະຢູ່ໃນເຮືອນ ປະຢູ່ໃນເຮືອນຢູ່ໃນຊານກະບໍ່ໄດ້ພີ່ນ້ອງ ຕ້ອງເອົາປະເບິດ. ທຸກຄົນ ຕອນນີ້ກະຊິໄດ້ໄປແລ້ວທຸກຄົນ. ກ່ອນຊິໄປກະຄືຕ້ອງຜູ້ຖືແຜ່ທ່າສະໂລງທຸກຄົນ ກະຊິໄດ້ຕີກ່ອນເດ້ພີ່ນ້ອງເອີຍ. ເຫັນບໍ່ນີ້? ເອົາ ທຸກຄົນເອີຍ ກະຊິໄດ້ໄປສົ່ງສະການນຳເພິ່ນລະທຸກຄົນເອີຍ ໃຫ້ຮອດຈອດເຖິງຜູ້ທີ່ວ່າເສຍຊີວິດຮອດເຮືອນຮອດຊານພີ່ນ້ອງເອີຍ. ຄົນບໍ່ຫຼາຍພີ່ນ້ອງເອີຍ ຄົນມາບໍ່ຫຼາຍ. ທັງໝົດໃນໝູ່ບ້ານນີ້ກະປະມານຊ່ຳນີ້ລະທຸກຄົນເອີຍ. ຫຼາຍໆຄົນທຸກຄົນ ແຕ່ວ່າຜູ້ສາວບໍ່ຫຼາຍ. ປົກກະຕິນະ ໃນໝູ່ບ້ານອື່ນນະ ຖ້າວ່າຄົນເສຍຊີວິດແບບນີ້ ຈະມີຜູ້ສາວຍິນລາວໄຫ້ເດີພີ່ນ້ອງເດີ. ເອົາ ກະເປັນຍາດຕິພີ່ນ້ອງທາງຜູ້ເສຍຊີວິດລະທຸກຄົນເດີ. ພຸ້ນ ຜູ້ສາວກະໄປເບິດລະທຸກຄົນເດີ. ເອົາ ກະຊິໄດ້ໄປນຳເພິ່ນທຸກຄົນເດີ. ມື້ນີ້ເປັນວັນທີ 20 ວັນທີ 22 ທຸກຄົນເດີ ວັນທີ 22 ເດືອນ 5 2026 ພີ່ນ້ອງ. ເປັນມື້ທີ່ປູ່ເພິ່ນເສຍ. ມື້ນີ້ກະບ່າວວົງກະໄດ້ໄປນຳເພິ່ນທຸກຄົນເດີ. ເອົາ ທຸກຄົນ ຕອນນີ້ກໍໄປແລ້ວພີ່ນ້ອງເອີຍ. ໄປສົ່ງສະການຕອນເຊົ້າ ຕອນທ່ຽງໆ ພີ່ນ້ອງເອີຍ ບໍ່ແມ່ນຕອນເຊົ້າ. ຕອນນີ້ກໍເວລາ 11 ໂມງ 11 ໂມງແລ້ວ. ຫຼາຍຄົນຢູ່ພີ່ນ້ອງເອີຍ ໄປມື້ນີ້ນະ ເພາະວ່າທັງໝົດໃນໝູ່ບ້ານນີ້ແຫຼະ ໄປນຳກັນພີ່ນ້ອງ. ຕົກ. ຕອນນີ້ກໍຄືເຮົາມາຮອດບ່ອນຈຸດທີ່ເຮົາຖືລົດໄດ້ແລ້ວທຸກຄົນເອີຍ. ເອົາ ຕອນນີ້ມາຮອດແລ້ວພີ່ນ້ອງເອີຍ ມາຮອດເສັ້ນທາງທີ່ວ່າຍາກແລ້ວພີ່ນ້ອງ. ນີ້ຄືເສັ້ນທາງທີ່ວ່າມັນຍາກແລ້ວພີ່ນ້ອງ. ໃນໝູ່ບ້ານກະຫຼາຍຄົນພີ່ນ້ອງ. ໂອ້ ເສັ້ນທາງມັນຍາກມັນແຄບພີ່ນ້ອງເອີຍ. ຕອນນີ້ມາຮອດເສັ້ນທາງທີ່ວ່າມັນຍາກແລ້ວພີ່ນ້ອງເອີຍ. ສ່ວນຫຼາຍນະ ລົດອີແຕນນະໄປບໍ່ໄດ້ ໄປບໍ່ຄ່ອຍໄດ້ ເພາະວ່າມັນເປັນສວນມັນຕົ້ນ. ນີ້ເຫັນບໍ່ ມັນເປັນສວນມັນຕົ້ນພີ່ນ້ອງເອີຍ. ໂອ້ ຍາກອີ່ຫຼີພີ່ນ້ອງເອີຍ. ເສັ້ນທາງຍາກ ເສັ້ນທາງຍາກພີ່ນ້ອງເອີຍ. ໂອ້ ເບິ່ງ ມັນເປັນສວນມັນຕົ້ນ ເຂົາເຈົ້າອັນນ່າ ປູກມັນສຳປະຫຼັງ ແຕ່ວ່າ ເອົາ ຕອນນີ້ກະຊິຮອດອັນນ່າ ເຊລູແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເບິ່ງ ຍາກຫຼາຍ ຍາກຫຼາຍ. ທາງນັ້ນກໍເປັນເຊເດ້ ເຊ ຮອດເຊລູແລ້ວພີ່ນ້ອງ. ແຕ່ວ່າພີ່ພາສາຫັ້ນນະ ທາງເຮືອນປູ່ເພິ່ນນະ ກໍຄືທາງນັ້ນ ຟາກເບື້ອງນັ້ນ ຟາກເຊລູເບື້ອງນັ້ນພີ່ນ້ອງ. ເອົາ ຮອດຈຸດນີ້ແລ້ວກໍຕ້ອງໄດ້ຫ້າມອີກເດ້ທຸກຄົນເດ້ ເພາະວ່າມັນກະເອົາລົດໄຖລົງ ລົດລົງບໍ່ໄດ້ພີ່ນ້ອງ. ເອົາພີ່ນ້ອງ ຕອນນີ້ກໍຄືຊິມັດໂລງກະໃສ່ໄມ້ນະ ໃສ່ໄມ້ແລ້ວກະຊິຫ້າມເອົາເດີທຸກຄົນເດີ. ຖ້າບໍ່ຫ້າມກໍຄືບໍ່ໄດ້ນະ. ມາເບິ່ງເສັ້ນທາງທຸກຄົນເດີ. ນີ້ເຫັນບໍ່ ເສັ້ນທາງນີ້ກໍ ໂອ້ ທຸກຄົນເດີ ລຳບາກຫຼາຍ ເພາະວ່າມັນເປັນຟາກເຊ ຟາກເຊເບື້ອງນັ້ນພີ່ນ້ອງ ມັນເປັນຟາກເຊເບື້ອງນັ້ນເດ້. ໂອ້ ຍາກຫຼາຍພີ່ນ້ອງ ຕ້ອງໄດ້ໃຫ້ຫ້າມເອົາທຸກຄົນເດີ. ຖ້າບໍ່ຫ້າມນະຄືບໍ່ໄດ້. ນ້ຳຂຸ່ນໆ ພີ່ນ້ອງ ມັນບໍ່ມີເຮືອ. ຄັນວ່າມັນມີເຮືອນະ ກະຊິສະບາຍແດ່ຈັກໜ້ອຍທຸກຄົນ. ອັນນີ້ຕ້ອງເຊັກນ້ຳກ່ອນໄດ໋ທຸກຄົນເດີ. ຖ້າບໍ່ໄດ້ເຊັກນ້ຳກະບໍ່ໄດ້ ເພາະວ່າເຮົາຫ້າມມັນໜັກນະທຸກຄົນເດີ. ເອົາທຸກຄົນ ນີ້ຄືເຄື່ອງປູ່ເພິ່ນທຸກຄົນເດີ. ຕ້ອງໄດ້ຫາບເດ້ ຄັນບໍ່ຫາບກໍບໍ່ໄດ້. ນີ້ເຫັນບໍ່ ເຄື່ອງມັນຫຼາຍ. ນີ້ຄືເຄື່ອງໝົດສ່ຳນີ້ທຸກຄົນ ຄືກະໃສ່ກະສອບນີ້ນະ ບາງຄົນກໍໄປກ່ອນ. ເອົາ ພີ່ນ້ອງ ຕອນນີ້ກະຄືຊິເອົາລົງແລ້ວທຸກຄົນເອີຍ ເອົາລົງເຊແລ້ວ. ປ້າ ພີ່ນ້ອງເອີຍ ເອົາທຸກຄົນເອີຍ ຕອນນີ້ກໍຄືເຮົາກໍມາຮອດ ຕ້ອງຄອຍເດີທຸກຄົນ ຫຼາຍໆຄົນແລ້ວ ບ່ອນຊິລົງແລ້ວພີ່ນ້ອງ. ນັ້ນໆໆ ນຳປະນອງ ເອົາ ທຸກຄົນເດີ ນີ້ແຫຼະ ຕ້ອງສາມັກຄີແດ່ຈັ່ງໃດທຸກຄົນເດີ. ຖ້າບໍ່ໄດ້ສາມັກຄີກໍຄືບໍ່ໄດ້ອີ່ຫຼີພີ່ນ້ອງເອີຍ. ນີ້ບໍ່ທຸກຄົນ ເສັ້ນທາງມັນຍາກຫຼາຍເດີທຸກຄົນເດີ. ໂອ້ ລຳບາກຫຼາຍເດີທຸກຄົນເດີ. ກໍຊິຕ້ອງໄດ້ເອົາລົງເຊຕິ ຂ້າມເຊທຸກຄົນ ຂ້າມຊີໂລພີ່ນ້ອງເອີຍ. ເມີນ ເລີຍ ນັ້ນລະ. ນາ ປອງ ນາ ປອງ ເລີຍ. ເອົາ ທຸກຄົນເດີ ຕ້ອງໄດ້ນຳທາງເດ້ ເພາະວ່ານ້ຳມັນນະ ມັນເລິກທຸກຄົນນະ ຄືຫວ່າງນັ້ນກໍສ່ຳພຽງເອິກໄດ໋. ເອົາ ທຸກຄົນເດີ ປ້າ ເພື່ອຊິໄປໄດ້ທຸກຄົນເດີ ບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ເບິ່ງເສັ້ນທາງພີ່ນ້ອງເອີຍ ພິລຶກ. ໂອ້ ພີ່ນ້ອງເອີຍ ເພື່ອຊິຂຶ້ນມາໄດ້ພີ່ນ້ອງ ບໍ່ແມ່ນເລື່ອງງ່າຍເລີຍ. ປ້າ ພີ່ນ້ອງເອີຍ ເບິ່ງ ເພື່ອຊິມາຮອດຈອດເທິງທຸກຄົນເດີ. ໂອ້ຍ. ໄປຂຸດຂຸມແຕ່ວັນນີ້ທຸກຄົນ. ເອົາ ພີ່ນ້ອງເອີຍ ຕອນນີ້ກໍຄືຫັກໃໝ່ເດ້ ຮອດອັນນີ້ ຮອດຄຸ້ມພີ້ແລ້ວກໍຕ້ອງໄດ້ຫັກໃໝ່ເດ້ທຸກຄົນເດ້ ກໍຄືໃຫ້ໄປໃສມາໃສກໍໄດ້ພໍໝູ່ພໍຄູ່ພີ່ນ້ອງເອີຍ. ເອົາໄມ້ແຫ້ງກະສາມພີ່ນ້ອງ ແລ້ວກະໄມ້ທີ່ວ່າຍັງເປັນກະ ໄມ້ຕັ້ງເປັນກະສີ່ພີ່ນ້ອງ. ເອົາ ທຸກຄົນເອີຍ ນີ້ ເວລາເຮົາເອົາຄືນນີ້ ເຮົາໄປປ່າໄປດົງ ເຮົາຕີຜີ ເຮົາກໍໄດ້ພໍໝູ່ຄູ່ພີ່ນ້ອງ ຊ່ອຍກັນ. ເອົາ ອັນໃດ ໂອ້ຍ ນາຍເອີຍ ອັນໃດ ເຣາະ ໄປ ອາມົງໂປນ ຍິນດີມີແຮງ ເປີ ຕະໜາຕະເດີງ ເປີ ປະ ເຕີແຍງ ເປີ ຂອງມະຢາວ ມະຢາວ. ເອົາ ທຸກຄົນ ຕອນນີ້ກະຝັງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ກະໃຫ້ສຳເລັດພີ່ນ້ອງ. ອັນນີ້ຄືຊິເອົາອັນນ່າ ດິນຊິເອົາໃຫ້ມັນເຕັມເດ້ທຸກຄົນ. ໂຄຍນີ້ກະເອົາເບິດພີ່ນ້ອງເອີຍ ໂຄຍດິນທີ່ວ່າເຮົາຂຸດກະຊິໃຫ້ມັນເຕັມ ເອົາໄປເບິດພີ່ນ້ອງເອີຍ. ຖ້າວ່າເຮົາບໍ່ໄປກໍມັນຊິມີເກີດເຫດອີກຢູ່ໃນບ້ານ. ເອົາ ຕອນນີ້ສຳເລັດເປັນທີ່ຮຽບຮ້ອຍແລ້ວ ຈາກນັ້ນກໍຊິໄດ້ກັບແລ້ວທຸກຄົນ. ກ່ອນຊິກັບກໍຕ້ອງໄດ້ເອົາໂຊນດິນໃຫ້ໝົດກ່ອນເດ້ ໂຊນດິນເບິດແລ້ວກໍເຮັດເຮືອນໃຫ້ປູ່ເພິ່ນຮຽບຮ້ອຍ ຫຼັງຈາກນັ້ນກໍຊິໄດ້ກັບບ້ານ. ເຫັນເຂົາເຈົ້າຫາບກິນ ຫາມກິນນີ້ ໂອ້ ທຸກຄົນເອີຍ ລຳບາກ ເສັ້ນທາງມັນບໍ່ງ່າຍເລີຍ ເພາະວ່າມັນເປັນພູ. ນີ້ທຸກຄົນ ອັນນີ້ຄືເຄື່ອງຜີເດ້ ມັນຈະມີງົວ ຫົວ. ເອົາ ທຸກຄົນ ອັນນີ້ຄືບ່ອນທີ່ເອົາໄວ້ເຄື່ອງຜີເດີພີ່ນ້ອງເອີຍ ເຄື່ອງຜີ ເຄື່ອງປູ່ພີ່ນ້ອງ. ອັນນີ້ເຫັນບໍ່ ກໍຄືຫົວຄວາຍທຸກຄົນ ຫົວຄວາຍທີ່ເຂົາເຈົ້າເອົາມາ ເອົາມາເບິດ ເຄື່ອງຂອງມາພຸ້ນ ຄົບທຸກຄົນ. ຕອນນີ້ກໍມຸງຫຼັງຄາໃຫ້ທຸກຄົນນະ ມຸງຫຼັງຄາໃຫ້ເປັນທີ່ຮຽບຮ້ອຍ ແລ້ວກໍຊິໄດ້ກັບບ້ານໄດ້ ເພາະວ່າໄປປົງສົບແຕ່ລະເທື່ອນະ ແຕ່ລະບ້ານນີ້ກໍມີແຕ່ເຂົາເຈົ້າຈະເຮັດ ເຈົ້າເຮັດອັນນ່າເຮືອນໃຫ້ເດີທຸກຄົນ ເພື່ອວ່າ 2-3 ເດືອນບໍ່ໃຫ້ຖືກນ້ຳຝົນ. ທາງນັ້ນກໍຈຸດເລກທຸກຄົນເອີຍ. ຕອນນີ້ກໍຊິກັບບ້ານແລ້ວພີ່ນ້ອງເອີຍ ເພາະວ່າປົງສົບເປັນທີ່ຮຽບຮ້ອຍ ກໍຊິໄດ້ກັບບ້ານແລ້ວ ເພື່ອຊິສຳເລັດພິທີ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ. ເອົາທຸກຄົນ ຕອນນີ້ກະກັບບ້ານແລ້ວທຸກຄົນເດີ ລ້າງໜ້າລ້າງຕາ ລ້າງຕີນ ລ້າງຂີ້ດິນທຸກຄົນເດີ. ກັບບ້ານແລ້ວທຸກຄົນເດີ. ມື້ນີ້ກະມາພໍ້ທີມງານເຮົາຄືເກົ່າ ມາພໍ້ບ່າວບຸນຕາຄືເກົ່າ ເພາະວ່າເປັນບ້ານບ່າວບຸນຕາ. ສະຫວັດດີຄັບ ສະບາຍດີ ຮີໂຮ່ ສະບາຍດີ ທີ່ເຂົ້າມາຕິດຕາມ ອັນນີ້ໄປສົ່ງສະການນຳກັນເດີທຸກຄົນ ເດີ ເດີກັນເນາະ ລະເຣ ແຕ່ໜວດລະເຣຍັງ ເຣ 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 ຢຽບ 2 ຊົ່ວໂມງ ເດີທາງເບິ່ນແສນ. ເອົາທຸກຄົນເອີຍ ຕອນນີ້ກະຊິໄດ້ກັບບ້ານກັບຊ່ອງແລ້ວທຸກຄົນ ຕ້ອງຂ້າມນ້ຳຂ້າມເຊໄດ໋ທຸກຄົນ ໄປສົ່ງສະການທຸກຄົນເດີ ກັບບ້ານແລ້ວທຸກຄົນເດີ. ນ້ຳກໍໂຄດຂຸ່ນເລີຍ ຄັນຊ່ວງໜ້າຝົນນີ້ໄປບໍ່ໄດ້ເລີຍທຸກຄົນ ໄປບໍ່ໄດ້ເດ້ ຄັນຊ່ວງໜ້າຝົນກໍຄືບໍ່ໄດ້ ຄືຊິແມ່ນສົ່ງຍາກແຫຼະ ຕ້ອງເອົາເຮືອແຫຼະເອົາໄປ ຂະໜາດຍາມຕອນແລງໄດ໋ທຸກຄົນເດີ. ຟາກອັນນັ້ນ ເບື້ອງນັ້ນກໍຈະເປັນອັນຂົວເດ້ ຢູ່ເທິງນະ. ເພື່ອຊິແລ້ວເຮັດພິທີບໍ່ແມ່ນເລື່ອງງ່າຍເລີຍພີ່ນ້ອງເອີຍ ແຕ່ວ່າຈົບກະເອົາເມືອຄືນໄດ໋ ບໍ່ໄດ້ອັນ ບໍ່ໄດ້ປະຢູ່ພຸ້ນໄດ໋. ມຸດເງະເຮົາ ເອົາທຸກຄົນ ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນທຸກຄົນ ເພາະວ່າຕອນນີ້ເຮົາກະສົ່ງສະການປູ່ເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະຊິໄດ້ກັບບ້ານກັບຊ່ອງ ກະເອີ້ນຂວັນ ເອີ້ນຂວັນເອີ້ນຫຍັງກະກັບບ້ານກັບຊ່ອງແລ້ວທຸກຄົນເອີຍ. ເອົາ ຈະໄດ້ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນ.